ສະບາຍດີເດີທຸກຄົນ ສະບາຍດີ. ຕອນນີ້ກົບຈະພາທຸກຄົນມາເລາະຕະຫຼາດນະທຸກຄົນ. ຕອນນີ້ກົບຢູ່ເມືອງນ້ຳບາກນະທຸກຄົນ. ດຽວຊິພາທຸກຄົນມາເລາະຕະຫຼາດນ້ຳບາກເບິ່ງວ່າມັນມີຫຍັງແດ່. ນີ້ ອັນນີ້ຊື່ດັງເນາະ ໝາກກ້ຽງນ້ຳບາກ ດັງເດ້. ມານ້ຳບາກນີ້ຕ້ອງກິນໝາກກ້ຽງນີ້ເນາະ. ເບິ່ງ ດຽວຊິພາເລາະ. ອໍ ປີ້ງເອງ ໄຂ່ປີ້ງ ເປັນຫຍັງບໍ່? ເຂົ້າສຸກ. ໂອ້ ມີປາເນາະ ຊື້ໄປປີ້ງກິນ. ຂາຍໂລເທົ່າໃດ? ໂລລະ 100,000. ປາຫຍັງອັນນີ້? ປາຈາດ. ປາຈາດ. ເອົາບໍ່ວະ? 150,000 ນີ້ໂລ 200,000. ໂອ້ ອັນນີ້ 200,000. ແມ່ນ. ກ້າງຫຼາຍບໍ່? ບໍ່ຫຼາຍປານໃດ. ແຊບທີ່ສຸດ ອັນນີ້ໃນນ້ຳບາກ. ອັນນີ້ 150,000. ອັນນີ້ 150,000 ອັນນີ້ກໍແຊບຄືກັນ. ອັນນີ້ 200,000. ດຽວເຮົາຖາມອ້າຍກ່ອນເດີ. ຊື້ຊ່ວຍໄດ້ຈັກໂລໄປຕ້ອນໜຶ່ງ. ອໍ ອັນນີ້ເປັນຜັກ. ຕະຫຼາດ ຊິເປັນຈັ່ງຊີ້ເນາະ ປະມານນີ້ທຸກຄົນ. ໂອ້ ປາຮອດໂລ 200,000 ພຸ້ນຫວາ ແພງເນາະ ແພງເດ້. ນີ້ເປັນຜັກຕ່າງໆ. ແມ່ນຫຍັງໄອລີ? ອັນນັ້ນແມ່ນຫຍັງ? ປາແຫ້ງຫວາ? ອັນນີ້ແມ່ນຊີ້ນໝູປ່າ ຈັບໄດ້ບໍ່? ປາ ອັນນີ້ມັນຊີ້ນກວາງ. ຊີ້ນໝູປ່ານີ້ນະ ກິນກັບເຂົ້າໜຽວນະ ໂຄດແຊບເລີຍ. ຫວາ? ແຊບສຸດໆເລີຍ. ປີ້ງ. ອໍ ຕໍ່ຕົວນີ້ ໂລຂາຍຈັ່ງໃດນີ້? ຂີດໜຶ່ງ 40,000. ຂີດໜຶ່ງ 40. ອັນນີ້ແມ່ນຊີ້ນກວາງ. ແມ່ນ ຊີ້ນກວາງ. ໂອ້ ຊີ້ນກວາງ. ໂອ້ ຕາກແຫ້ງ ຊີ້ນໝູປ່າ ຊີ້ນກວາງ ປາແຫ້ງ. ມີໜູນຳເນາະ. ອັນນີ້ຂາຍເທົ່າໃດນີ້? ອັນນັ້ນ 100,000. 100,000. ໂອນໄດ້ ໂອນໄດ້ບໍ່? ໄດ້. ຂ້ອຍຢາກໄດ້ຊີ້ນໝູປ່ານີ້. ອັນນີ້ຫຍັງ ຊີ້ນຫຍັງ? ກໍແມ່ນອັນດຽວກັນ. ໝູປ່າຄືກັນ. ມັດເທົ່າໃດອີ່ຫຼີ? ຄືກັນ ມັດ 50. 50 ພຸ້ນ. ມັດ ມັນແພງ. ໂອ້ ມັດ 50. ແພງໂພດເວີຍ 50 ສ່ຳນີ້ ມັນນ້ອຍໆຫັ້ນນະ. ບໍ່ ເຮົາຍ່າງແຫ້ງໃດ ມັນ ຄັນຍ່າງບໍ່ແຫ້ງ ມັນອາດຈະຕົວມັດໃຫຍ່. ຫຼຸດໄດ້ບໍ່? ຫຼຸດບໍ່ໄດ້ ບໍ່ໄດ້ກຳໄລ. ເຂົາສົ່ງໂລແສນປາຍ ເຮົາມາຍ່າງ. ແມ່ນ. ຄັນຊັ້ນກໍ ຄັນວ່າເຈົ້າມັກອັນຖືກ ຄັນເຂົາຂາຍຖືກ ມັນບໍ່ແມ່ນຂອງແທ້ ມັນອາດຈະແມ່ນໝູພັນເຂົາຍ່າງ. ອັນນີ້ໝູປ່າແທ້ໆເລີຍແມ່ນບໍ່? ໝູປ່າແທ້ໆ ມັນມີດູກປົນນຳເດ້. ອັນນີ້ມັນຊີ້ນກວາງ ເຂົາກໍເອົາມາເປັນຂ້າງ. ອໍ ຂາຍຢູ່ນີ້ຊຸມື້. ເອົາສອງອັນລະ ແຖມ ຕໍ່ ອັນໜຶ່ງໄດ້ບໍ່? ໂອ້ ບັກໃຫຍ່ໜຶ່ງ. ຊີ້ນຈັກຕອນເລີຍ. ເອີ ເຮົາແຖມໃຫ້ ຕອນນ້ອຍໆກໍໄດ້ນະ. ເອີ ຊິມ ຊີ້ນກວາງເນາະ. ຊີ້ນກວາງ ອັນນີ້ ອັນນັ້ນໝູປ່າສະແດງ. ອັນນີ້ຂາຍ ອັນນີ້ກໍແມ່ນ ອັນນີ້ກໍແມ່ນ. ຂາຍເປັນຕອນບໍ່? ບໍ່ ອັນນີ້ຂາຍເປັນມັດ ອັນນີ້ມັດ 50. ໂອ້ ມັດ 50 ເບິດ. ແມ່ນ. ກວາງມັນອາດຈະແມ່ນແຕ່ຊີ້ນສົດ ມັນບໍ່ມີອັນດູກ. ເພາະວ່າເອົາທັງດູກມາ ມັນກໍຫຼຸດຂຶ້ນເນາະ. ເຄື່ອງປ່າຫຼາຍເລີຍທຸກຄົນ. ອັນນັ້ນກໍຈະເປັນຜັກເນາະ ໂຊນຜັກ ເຂົ້າ ມັນ. ແມ່ນແຫຼະ. ຜັກຕ່າງໆ. ອັນນີ້ 50 ເຫັດເນາະ ຕະຫຼາດ. ກ້ຽງນ້ຳບາກ. ໂອ້ ປາ ປາກໍຫຼາຍເນາະ. ປະມານນີ້ເນາະ ຕະຫຼາດຢູ່ນອກທຸກຄົນ. ໄປ ດຽວກົບພາເລາະອີກຕະຫຼາດຕໍ່ໄປເນາະ. ຄລິບນີ້ຖືວ່າເລາະຕະຫຼາດທຸກຄົນ ເລາະຕະຫຼາດຢ່າງດຽວເລີຍ. ເມື່ອກີ້ເຮົາໄປຕະຫຼາດອັນບ້ານຟ້າເນາະທຸກຄົນ ເມືອງນ້ຳບາກ. ແລ້ວດຽວ ອັນນີ້ເປັນອີກຕະຫຼາດໜຶ່ງ ອັນນີ້ຕະຫຼາດນ້ຳບາກເນາະ ກໍຢູ່ໃກ້ໆກັນແຫຼະ ຕະຫຼາດບ້ານຟ້າຢູ່ເທິງ. ລອງມາເບິ່ງກັນ ຈະເປັນຈັ່ງໃດ. ກໍຍັງບໍ່ຄຶກຄັກເນາະ. ດຽວຊິຍ່າງພາທຸກຄົນອ້ອມຮອບໜຶ່ງນະ. ອັນນີ້ຕອນແລງໜ້າຈະຄຶກຄັກ. ຂາຍເສື້ອຜ້າ ຂາຍອັນນັ້ນເນາະ. ໂອ້ຍ ຖືວ່າຂອງກິນໄປຂາຍຢູ່ພຸ້ນ. ນີ້ກໍເປັນຂອງກິນ ຊຸບຕ່າງໆ ເຂົ້າປຽກ ເຝີ. ບໍ່ມີອັນນັ້ນເນາະ. ໂອ້ ພວກເຄື່ອງປ່າອີ່ຫຍັງຢູ່ພຸ້ນເບິດເນາະທຸກຄົນ. ມັນກໍມີແຜງຢູ່ ມີເຂົ້າປຽກ ນອກຂະໜົມ ໄມ້ຕ່າງໆ. ຖືວ່າເສື້ອຜ້າຈະຢູ່ໂຊນນີ້ເນາະ. ເສື້ອຜ້າຝັ່ງນີ້ຈະໜາວ ຈະມີແຕ່ເຄື່ອງໜາໆນະ. ຕະຫຼາດກໍຖືວ່າບໍ່ໄດ້ໃຫຍ່ຫຼາຍເນາະ ຈະເປັນແບບລັອກຈັ່ງຊີ້. ຮ້ານຂາຍຄຳກໍມີ. ຂາຍເຄື່ອງໃຊ້ທົ່ວໄປເນາະ ສະບູອາບ ຢາສີຟັນ ນ້ຳໝອກ ນ້ຳມັນ ແຟັບ. ມັນມີໂຊນກາງນີ້ ອັນນີ້ໜ້າຈະຂາຍຕອນແລງທຸກຄົນ ໜ້າຈະຂາຍຕອນແລງ. ມີໂຕະ ແລ້ວຝັ່ງຂວາມືສຸດກໍຈະເປັນພວກເຄື່ອງເສື້ອຜ້າ ເຄື່ອງໃຊ້ຕ່າງໆ ປະມານນີ້. ຈະເປັນຈັ່ງຊີ້ເນາະ ລັອກໄປ ອ້ອມໄປ. ສົ່ງເສື້ອ ເວົ້າກັນຍັງຊິໄອຢູ່ເນາະທຸກຄົນ. ຮ້ານຂາຍຄຳ ເສື້ອ ວັດຖຸມີຄ່າ ສະລິບ. ໂອ້ CK ເນາະ ບໍ່ແມ່ນຄາວິນຄາຍເດ້ ແຄຄຣິງ ທອມນີ້ກໍມີເນາະ. ເອົາ ໃສ່ຕ່າງໆ. ໂອ້ ອັນນີ້ໃຫ້ ອ້າວ ເດ້ ເປັນເຄື່ອງໃຊ້ຕ່າງໆເນາະ. ຮ້ານຂາຍຄຳກັບຮ້ານນ້ອງຮັກອີກ. ໂອ້ຍ ມາກໍເຈີຄົນຮູ້ຈັກຕະຫຼອດເນາະ. ອ້າວ ອັນນີ້ເປັນເຄື່ອງຕ່າງໆ ຄັນຫອກຄັນຫົ່ມ ເຄື່ອງໃຊ້ຕ່າງໆ ຜ້າ ສາລະພັດ. ໂອ້ຍ ໄອແມ່ທຸກຄົນ. ບໍ່ມີຮ້ານຂາຍຢາເນາະ ລະແວກນີ້. ປະມານນີ້ທຸກຄົນ ຟິວກະ ແຕ່ຢູ່ນີ້ເນາະ ຄົນກະມັກຂີ່ລົດຊິງ ລົດຊິງ ຂາຍລົດຊິງ. ອັນນີ້ເອີ້ນລົດຊິງເນາະ. ໂອ້ໂຫ ລົດໄຖ.